ຕິງເຄຣ ຕິງເຄຣ. ດີແລ້ວເນາະ ໄຂ້ເນາະ. ບຸນມີດີແລ້ວນີ້ ດີແລ້ວ. ໂດຍ ບຸນມີຍັງ ຍັງບໍ່? ໂດຍ ໄຂ້ ເຈົ້າດີແລ້ວ. ເອີ ບຸນມີກໍດີແລ້ວນີ້ ຄືຍິ້ມອອກເລີຍນີ້ນະ ຍິ້ມອອກເລີຍ ແຮງ ແຮງ. ໂອ້ ເສັ້ນສາຍຂ້ອຍ ເສັ້ນສາຍຂ້ອຍຫັ້ນ ມັນດຶງ ມັນດຶງແລ້ວ ຂາດເລີຍ. ໂດຍ ກິນເດີ. ເອົ້າ ເອີ ເກງໃຈ ເກງໃຈຜູ້ໃດກໍບໍ່ຢາກ. ບຸນ ອັນເຈົ້າກິນບໍ່ໄດ້ບໍ່? ພໍແລ້ວ. ເຮົາກິນເຂົ້າອີ່ມ. ເອີ ກໍເອົາໄວ້ກິນແລງ ເອົາໄວ້ອຸ່ນເດີ. ຂ້ອຍກໍໄດ້ກິນແຫຼະ ເອົາໄວ້ອຸ່ນຕົວເນາະ. ເອີ ບາງຫັ້ນແຫຼະເນາະ. ໂດຍ ໂດຍ. ໃຜກໍເປັນ ໃຜເປັນຫຍັງ ບໍ່ວ່າແຕ່ເຮືອນນ້ອງລອຍດອກ ເປັນເບິດສູ່ຫຼັງ ເກືອບສູ່ຫຼັງ ເດັກນ້ອຍນີ້. ອັນນີ້ຄັນແດດມານີ້ ເອີ ໄຄແນ່. ຢາກໄປຕິດ ບຸນເພັງຊິໄປຕິດຈັກກະຈັ່ນ ຊິໄດ້ດີບໍ່ນໍ? ພໍໄດ້ກິນກໍພໍແລ້ວ. ໃສ່ໝວກເດີ ໃສ່ໝວກເດີ. ບໍ່ໃສ່ໝວກເປັນໄຂ້ເດ້. ເອີ ໄຂ້ຕິ. ເງິນຜະລິດມາງ່າຍປານນັ້ນ. ເງິນບໍ່ມີງ່າຍເດີ ເງິນ. ສະບາຍດີເດີ ພໍ່ແມ່ພີ່ນ້ອງປ້າລຸງ. ມື້ນີ້ຕັດພາບມາທີ່ບ້ານນ້ອງລອຍ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ເພິ່ນອາບນ້ຳອາບທ່າແລ້ວ ເມື່ອກີ້ນີ້ເພິ່ນອາບນ້ຳ ກໍເລີຍບໍ່ໄດ້ບອກໄດ້ຖ່າຍ ພໍ່ແມ່ພີ່ນ້ອງເນາະ. ພຸ້ນແຫຼະ ເພິ່ນໄດ້ອາບນ້ຳອາບທ່າເບິດແລ້ວ. ຮູ້ສຶກວ່າອາກາດຮ້ອນ ພໍ່ແມ່ພີ່ນ້ອງ ມື້ນີ້ 35 ອົງສາ. ໂອ້ຍ ເບິ່ງ ພໍ່ແມ່ພີ່ນ້ອງ ຮ້ອນຄັກຮ້ອນແນ່ເດ້. ບ່າວນົງແບບ ປາດໂທ້ ເອີ ຮ້ອນແບບ ຮ້ອນຫູດັບຕັບໄໝ້ ພໍ່ແມ່ພີ່ນ້ອງ ບັນຍາຍບໍ່ຖືກເລີຍ. ໄປຫານ້ອງລອຍກ່ອນ ບໍ່ໄດ້ມາດົນເລີຍ ພໍ່ແມ່ພີ່ນ້ອງ. ຂໍອະນຸຍາດບາດຄຳຂຶ້ນບ້ານຂຶ້ນຊ່ອງ. ອ້າຍເກິ່ງໄປໃສເນາະ ອ້າຍເກິ່ງ? ເອີ ບຸນເພັງມາພີ້ ບຸນເພັງ ບຸນເພັງມາພີ້. ໂອ້ຍ ມາປີ້ງປາໄວ້. ມື້ຄືນນີ້ມາລາວມາ ບໍ່? ເອີ ເພິ່ນມາກັບໃຜ? ໄປເອົາເສື້ອໃຫ້ນ້ອງໄວ້. ອາກາດຮ້ອນອີ່ຫຼີ ພໍ່ແມ່ພີ່ນ້ອງ. ປ້າ ຕອນນີ້ຖ້າບຸນເພັງກັບບຸນມີແປງອັນນັ້ນກ່ອນ ໃສ່ເສື້ອໃຫ້ເພິ່ນກ່ອນ ໃສ່ເສື້ອໃຫ້ບຸນມີ ໄປພີ່ນ້ອງ. ປັດອັນນີ້ອອກໃຫ້ແດ່ນີ້. ອາກາດຮ້ອນອີ່ຫຼີ. ເອົາຫຍັງ ເອົາຫຍັງບຸນເພັງ? ເອີ ຕິດຈັກຈັ່ນນະ ໄດ້ບໍ່? ຢາກເຫັນເດ້. ກິນແລ້ວ ໄດ້ຫຼາຍບໍ່? ເອີ ບໍ່ ເພິ່ນວ່າ. ເອີ ຜູ້ຍິງກໍຕິດເປັນບໍ່? ສູງບໍ່? ມັນຢູ່ສູງບໍ່? ຕ່ຳໆ. ເອີ ເອົາຫຍັງຕິດ? ເອົາຕັງນະບໍ່? ເອົາຕົວເປັນໄມ້ນ້ອຍໆນະ. ໂອ້ ແລ້ວມັນເປັນຢາງນະບໍ່? ຕັງໃຫ້ພີ່ນ້ອງ. ໃຜເຮັດໃຫ້ຕັງ? ພໍ່ເຈົ້າບໍ່? ຢືມເຂົາ. ໂອ້ ໂອ້ຍ ຢາກເຫັນເດ້. ຕິດກັບເອື້ອຍດຳນະ. ເອີ ມັນຮ້ອງຈັ່ງໃດ ມັນຮ້ອງຈັ່ງໃດ ແຍນໆໆນີ້. ເອີ ຈັກຈັ່ນ ເພິ່ນວ່າເພິ່ນໄປຕິດແມງບໍ່? ຕິດແຖວໃດ? ເອີ ແຖວປ່າເຮົານີ້. ເອີ ຂ້ອຍຢາກໄປນຳເດ້ ໄປຕິດ ຄືຊິໄດ້ຫຼາຍເນາະ. ຂ້ອຍບໍ່ໄດ້ຕິດດົນແຫຼະ. ຕິ ເຈົ້າກໍບໍ່ເຄີຍຕິດ. ເອີ ມ່ວນບໍ່ ໄປຕິດ ມ່ວນບໍ່? ເອີ ບຸນມີ ບຸນເພັງ ບຸນມີ ໃຫ້ ຕິງເຄຣ ຕິງເຄຣ. ດີແລ້ວເນາະ ໄຂ້ເນາະ. ບຸນມີດີແລ້ວນີ້ ດີແລ້ວ. ໂດຍ ບຸນມີຍັງ ຍັງບໍ່? ໂດຍ ໄຂ້ ເຈົ້າດີແລ້ວ. ເອີ ບຸນມີກໍດີແລ້ວນີ້ ຄືຍິ້ມອອກເລີຍນີ້ນະ ຍິ້ມອອກເລີຍແຮງ ແຮງ. ໃສ່ສາຍ. ໂອ້. ໃສ່ສາຍຂ້ອຍ ໃສ່ສາຍຂ້ອຍຫັ້ນ ມັນ ມັນດຶງ ມັນດຶງແລ້ວ ຂາດເລີຍ. ເລີຍ. ທີ່ຊາຍຂ້ອຍຊື້ນຳຕະຫຼາດນ້ອຍ. ຕິ? ໂດຍ. ໂອ້ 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 ຄັກ. ມື້ນີ້ບໍ່ໄດ້ມີຫຍັງມາຝາກໃຫ້ພີ່ນ້ອງ ຊື້ປີ້ງປາ ຫອມໆ ຕະ ໃສ່ມັນແພງ. ປາ ປາ ກິນເດີ. ເອົ້າ ເກງໃຈ ເກງໃຈຜູ້ໃດກໍບໍ່ຢາກ. ບຸນ ອັນເຈົ້າກິນບໍ່ໄດ້ບໍ່? ພໍແລ້ວ. ເຮົາກິນເຂົ້າອີ່ມ. ກໍເອົາໄວ້ກິນແລງ ເອົາໄວ້ອຸ່ນເດີ. ຂ້ອຍກໍໄດ້ກິນແຫຼະ. ເອົາໄວ້ອຸ່ນຕົວເນາະ. ໂອ້ ອ້າຍເກິ່ງມາແລ້ວພີ່ນ້ອງ. ໃສ່ເສື້ອເດີ ຄັນຊິເຂົ້າກ້ອງຂ້ອຍ. ບໍ່ເຂົ້ານະ. ບໍ່ເຂົ້າບໍ່? ເຂົ້າ. ນຶກວ່າບໍ່ເຂົ້າກໍໃສ່ເສື້ອໃຫ້ຂ້ອຍໄດ້. ຂ້ອຍແຮ່ງສ່ອງຊິຕິດແດງຈັກມື້ໃດມື້ຢາ. ເປັນຈັ່ງໃດບຸນມີບຸນເພັງ ຄັກແນ່ເນາະບັດນີ້ເນາະ. ເບິ່ງແລ້ວຍິ້ມອອກແລ້ວເນາະ ອ້າຍເກິ່ງເນາະ. ໂດຍ ໂດຍ. ໂອ້ຍ ປົກກະຕິມື້ກ່ອນມາບຸນມີຍັງບໍ່ປານໃດ ດຽວນີ້ຍິ້ມແລ້ວ ຍິ້ມອອກຫົວໄດ້ແລ້ວ. ສະບາຍດີບໍ່ລຸງ? ສະບາຍດີ ສະບາຍດີ ຄອບຄົວຫັນສາ. ບໍ່ສູບນະຢານະ ໝອດເດ້. ຂ້ອຍຄິວແມ່ນຫຍັງ? ຂ້ອຍກໍຄິວຄືກັນ. ຢາຕົວນີ້ຍັງບໍ່ຄິວເທົ່າຢາອັນນັ້ນ ຢາເຂົ້າພັນນະ. ປາດໂທ້. ຢາຕົວນີ້ບໍ່? ຢາເຂົ້າພັນ. ເອົາໝູສູບດົນໆນະໄດ້ຢູ່ ສູບອັນໜັກໆນີ້ ມັນນະ. ສະບາຍດີເດີລູກ. ສະບາຍດີ ບຸນມີແຈ່ມໃສແລ້ວນີ້ ເອີ້ນຊື່ປຸບປັບ ຫງາຍ ອັນ ງວກປັບໂລດເດ້. ບໍ່ຄືຕອນນັ້ນ ໃຜໄປນອນຕອນນັ້ນນະ ໂອ້ຍ ເອີ້ນເຂົ້າໄປ ຢອກເຂົ້າໄປຊື່ໆເດີລະວ່າ. ມາເຖິງກ່ອງ ເນາະ. ເປັນຕຸ່ມແບບ ຕອນນັ້ນລາວເປັນໄຂ້ຕຸ່ມເດ້ ພີ່ນ້ອງ ຂາລາວເປັນແບບລາຍໆເລີຍ. ເພິ່ນເຮັດຫຍັງອ້າຍເກິ່ງ? ຖົກລົດ. ເຮັດ ຊອຍເຂົາ ເຮັດຖົກລົດ ຄານລົດບໍ່ ເຂົາວ່າຄານບໍ່? ຄານກັບຖົກກໍຢູ່ນຳກັນຫະ. ຄານກັບຖົກກໍຢູ່ນຳກັນ. ໂອ້. ພໍໄດ້ແກ່ນ້ຳ ໃຫ້ເຂົາແກ່ນ້ຳໃຫ້. ໂອ້ ນ້ຳຫຍັງ? ນ້ຳກິນນີ້ແຫຼະ. ໂອ້ ເຮົາໃສ່ຖັງສີຟ້າໃຫຍ່ໆເນາະ. ໂດຍ ຖັງອັນນັ້ນ. ເຂົາໄປແກ່ຢູ່ໃສ? ຢູ່ຜາໃຫຍ່. ເອົ້າ ມັນມີນ້ຳບໍ່ບໍ່? ບໍ່ຕ້ອງເຮັດຫຍັງດອກ ບໍ່ຜ່ານຢູ່. ເຂົາໄປຕັກຢູ່ພຸ້ນ ກິນນ້ຳອັນນີ້ ມັນແບບມັນມີລົດຊາດ. ມາແຕ່ໃສນີ້? ມາແຕ່ ແຕ່ເມືອງຊົນ ບໍ່ໄດ້ໄປໃສມື້ນີ້ ກໍເລີຍມາຫາຕຸເຈົ້ານີ້ແຫຼະ. ມື້ກ່ອນນີ້ເຫັນອ້າຍລາວເພິ່ນມາ ແມ່ນບໍ່? ແມ່ນ. ມື້ໃດ? ມື້ຊືນນີ້? ມື້ຊືນນີ້. ຄິດວ່າມື້ວານນີ້ ມື້ຊືນນີ້ຂ້ອຍກໍ ໂອ້ຍ ໄປເຊໂນ ບໍ່ໄດ້ຢູ່. ໄຄແນ່ຢູ່ດອກ ບໍ່ໄດ້ເຈັບໄຂ້ໄດ້ປ່ວຍເດີບາດນີ້. ພໍ່ຈະລຸນຫາຍຫ່ວງໂລດ. ມັນໄຂ້ແຕ່ຊ່ວງນັ້ນແຫຼະເນາະ. ໂດຍ ໂດຍ. ໃຜກໍເປັນ ໃຜເປັນຫຍັງ ບໍ່ວ່າແຕ່ເຮືອນນ້ອງລອຍດອກ ເປັນເບິດສຸຫຼັງ ເກືອບສຸຫຼັງ ເດັກນ້ອຍນີ້. ອັນນີ້ຄັນແດດມານີ້ ໄຄແນ່ ພະຍາດພະເຍົາມັນຢ້ານ. ບໍ່ວ່າແຕ່ພະຍາດ ແຕ່ຄົນຂັບລົດກໍຍັງຊິຕາຍເລີຍນະ ຮ້ອນແຮງ. ຂະໜາດມື້ນີ້ເກືອບ 30 35 ອົງສາ ຄວາມຮູ້ສຶກນີ້ເກືອບ 36 37. ມື້ໃດຝົນຊິຕົກນະບໍ່ ບ່າວນົງ? ຖ້າເບິ່ງແດດຄັກໆ ຈັກສອງສາມມື້ມັນກໍຊິຕົກ. ໂທ້ ແດດຄັກໆ ສອງສາມມື້ຕາຍ ແຕ່ວ່າຂະໜາດຄວາຍມື້ວານນີ້ກໍຍັງຕາຍ. ບ້ານ ຄວາຍບ້ານເຮົານີ້? ຄວາຍບ້ານເຮົານີ້ແຫຼະ. ຄວາຍໃຜ? ຄວາຍແຕ່ບ້ານໃໝ່. ໂອ້ຍ ຄວາຍນ້ອງໜຶ່ງເລີຍ. ມັນຮ້ອນແຮງເນາະ. ມັນຮ້ອນແຮງ ຮ້ອນແຮງພີ່ນ້ອງ ຄວາຍຍັງຕາຍ. ສະແດງວ່າມັນກໍບໍ່ມີນ້ຳບໍ່ແຖວນັ້ນເນາະ. ມັນແມບນ້ຳ ລຸກຈາກແມບນ້ຳແລ້ວມັນຂຶ້ນ ຂຶ້ນແລ້ວມັນລົງຕໍ່ອີກ. ຊັອກເລີຍ. ວ້າວ ມັນຮ້ອນແຮງ. ຢ່າຕາກແດດເດີບຸນເພັງ. ຄັນໄປໄຕ່ຈັກກະຈັ່ນກະປິດຫົວ ໃສ່ໝວກ ຈະໄດ້ເປັນໄຂ້ອີກເດີ. ເປັນໄຂ້ ເປັນໄຂ້ແດດ. ທັງເຮົາ ຂະໜາດເຮົາຍ່າງເອົາຊື່ໆນີ້ ຮ້ອນ ຍັງຮ້ອນແຫຼະ ໃນສົ່ງ. ນະ ມັນແບບມັນໄໝ້ສົ່ງເນາະ. ສົ່ງມັນຮ້ອນ ແມ່ນແຫຼະ. ໃຄແຕ່ວ່າຂ້ອຍຂີ່ລົດມັນກໍເລີຍເຢັນໄປນຳ ແຕ່ວ່າທາງໜ້ານີ້ມັນພັດແບບ ໂອ້ໂຕ ອາຍຮ້ອນ ຮ້ອນເມືອງລາວ ບໍ່ວ່າຈະຢູ່ໃສເດ້ ເມືອງລາວເມືອງໄທຮ້ອນເບິດພີ່ນ້ອງ. ຊື່ໃດເສື້ອງາມແທ້. ວ້າໂຕ ຄືບໍ່ຄ່ອຍໄດ້ເຫັນອັນນ້ອງລອຍໃສ່ເສື້ອສີນີ້ເນາະ. ເສື້ອ ບໍ່ ຫາກະໃສ່. ໂອ້ຍ ຜູ້ໃດໄດ້ເອົາເສື້ອໃຫ້ນີ້ຄື ຊື່ອັນໃຫ້ທີມຂອງບ່າວນົງແທ້ເນາະນີ້. ເສື້ອນີ້ເສື້ອກິລາເດ້ພີ່ນ້ອງ. ເສື້ອແມນເຊສເຕີຊິຕີ້ນະ. ດີແລ້ວໃສ່ເສື້ອທີມນີ້. ບຸນມີ ເປັນຈັ່ງໃດ? ສະບາຍດີບໍ່? ສະບາຍດີລູກ ສະບາຍດີ. ເອີ ສະບາຍດີເນາະ. ເອີ ເອີ ຍິ້ມໄດ້ແລ້ວກໍມີແຮງແລ້ວບາດນີ້. ເອີ ເດ້ ພໍ່ກໍຮັກ ແມ່ກໍຮັກໄດ້ແບບນີ້. ເບິ່ງຄັກໆ. ດີແລ້ວ ດີແລ້ວເນາະ. ດີແລ້ວ ດີ ເຈັບໄຂ້ໄດ້ປ່ວຍ ສະບາຍແລ້ວບາດນີ້ ພໍ່ແມ່ກໍບໍ່ເປັນຫ່ວງ. ເພາະວ່າເພິ່ນມີຄວາມສຸກ. ຫຍັງນະ? ເອີ ອັນນັ້ນບໍ່? ຕັ້ງແຕ່ເປັນໄຂ້ມານີ້ ໜ້າລາວກໍປ່ຽນເນາະ. ໂດຍ ຮູ້ສຶກວ່າຜອມລົງ ແລ້ວກໍໜ້າແບບບູບໆເນາະ. ຕອນນັ້ນແບບປຸລຸຢູ່ ປຸຍລຸຍຢູ່ເດ້ພີ່ນ້ອງ. ໂດຍ ຈັ່ງວ່າ ຕອນນັ້ນແບບປຸຍລຸຍ. ເອີ ຢ່າປ້ອນເຂົ້າບັກປາເດ້. ມື້ອື່ນວັນພຸດ ໄປໂຮງຮຽນບໍ່? ບໍ່ໄດ້ໄປໂຮງຮຽນຊ້ຳ. ບໍ່? ແມ່ນເຂົາປິດໂຮງຮຽນແລ້ວບໍ່? ເອີ ເຂົາປິດແລ້ວບໍ່? ຈັກແລ້ວ ຂ້ອຍກໍບໍ່ຮູ້ຄືກັນ. ບໍ່ ບໍ່ຮູ້ຄືກັນ. ໃສ່ໜ້າແລ້ວບໍ່? ເອົາ ເຂົາກໍປິດແລ້ວ ມັນຊິຮອດສົງການ ອັນນະ ສົງການ ມັນຊິຮອດສົງການແລ້ວ. ໂອ້ ສົງການເດືອນໜ້າ. ເດືອນໜ້າຍັງ ວັນທີເທົ່າໃດມື້ນີ້? ທີ 25. ນະ ວັນທີ 25 ກໍຍັງ 10 ປາຍວັນ. ເອີ ກໍຊິປິດໄວແທ້. ຢູ່ໄທນີ້ບໍ່ແມ່ນຈັ່ງເວົ້າ ອາທິດໜ້າສົງການນີ້ຍັງເຂົ້າຢູ່ນີ້ ຍັງເຂົ້າປຶບຢູ່. ອີກປະມານ 2-3 ມື້ຈັ່ງຊິປິດ. ໃສ່ໝວກເດີ. ບຸນເພັງຢາກໄປຕິດ ບຸນເພັງຊິໄປຕິດຈັກກະຈັ່ນ. ຊິໄດ້ດີບໍ່ນໍ? ພໍໄດ້ກິນກໍພໍແລ້ວ. ໃສ່ໝວກເດີ ໃສ່ໝວກເດີ. ບໍ່ໃສ່ໝວກເປັນໄຂ້ເດ້. ເອີ ໄຂ້ຕິ ເງິນຜະລິດມາງ່າຍປານນັ້ນ. ເງິນບໍ່ມີງ່າຍເດີ ເງິນ. ພໍໃຈນີ້ໄດ້ ນີ້ໄປນີ້. ນີ້ມາພີ້ໄວ້ ພີ້ ມາພີ້ ໄປທາງນີ້ ມາພີ້ໄວ້. ອ້າວ ຢ່າໄປລົງນະ ຢ່າລົງຫັ້ນ ມັນຊິຕົກລອຍ. ມາພີ້ ມາພີ້ ປ່າແນ່ ເຮົາຕີກັນໄປສະຫງັດເລີຍ. ມາພີ້ໄວ້ ຕິດຫຼາຍໆເດີຈັກກະຈັ່ນ. ເອົາຕົວແມ່ເດີ ມັນຈັ່ງກິນແຊບ. ຢ່າເອົາຕົວຜູ້ນະ ມັນ ເຈົ້າກໍຕິດຄືກັນບໍ່? ແຕ່ກ່ອນຕິດ ດຽວນີ້ ບໍ່ ດຽວນີ້ນັ້ນ ໂອ້ຍ ບໍ່ມີເວລາດອກ ໄປຕິດໄປເຕັດຫຍັງ ຂ້ອຍບໍ່ຂ້າສັດຕັດຊີວິດ. ເອີ ເອີ ໂອ້ຍ ລູກສາວເພິ່ນນີ້ຝາກບອກພໍ່ ໃຫ້ເອື້ອຍໄປຄ່ຳໆເດີ ເພິ່ນວ່າ. ຊິໄປຕິດກັບໃຜນີ້ ໄປຜູ້ດຽວບໍ່ນະ? ເອື້ອຍດຳລາວກໍອາບນ້ຳອາບທ່າ ເຂົາກໍຮ້ອນເລີຍ. ຕິດຈັກຈັ່ນໄວ້ພີ່ນ້ອງ. ພຸ້ນ ລູກສາວຫຼ້າເພິ່ນກໍຊີ້ແຫຼະ ອັນ ຢາກນອນແລ້ວນີ້. ແມ່ນບໍ່ ອ້າຍເກິ່ງ? ແຮງຕົກມາເດືອນນີ້ ແຮງຄືຄັກ. ແຕ່ເມື່ອກີ້ຄືວ່າ ຕອນເດືອນທີ່ແລ້ວນີ້ຄືວ່າປ່ອຍລອຍຢູ່. ເອີ ພໍ່ເພິ່ນກໍແພງເດ້. ດີແລ້ວ ລ້ຽງດີໆ ໃຫຍ່ຂຶ້ນມາເປັນລູກທີ່ດີຂອງພໍ່ຂອງແມ່. ຂໍໃຫ້ເຂົ້າໂຮງຮຽນເບິດສອງນີ້ ໂອ້ຍ ສຸດຍອດເລີຍ. ບຸນເພັງເຂົ້ານີ້ແຮງຊິສະຫຼາດ. ໃຫ້ມັນໄປກຸງເທບພຸ້ນ ວ່າມັນຂຽນໄດ້ອ່ານອອກ. ເຈັກຕາໝົດເລີຍ ມັນມີເຈັກທຶນ ເຈັກທຶນ. ເປັນຫຍັງ ຄູບໍ່ອຶດໃຫ້ດອກ. ໂອ້ໂຫ ແຕ່ວ່າຄູກໍເອົາຈະຮັບໂຮງ ອັນຮັບສົ່ງຮັບນັ້ນ ເຂົາ ເຮົາກໍບໍ່ມີເງິນມີຄຳຊິໃຊ້ເຂົາ ຊື້ນ້ຳໝອກນ້ຳມັນ. ນ້ຳມັນແຮງແພງ. ນ້ຳມັນແຮງແພງ. ເອີ ນ້ຳມັນແຮງແພງອີ່ຫຼີເນາະ. ມັນຊິລອດບໍ່ວ່າແຫຼະ ຂ້ອຍກໍຍັງຄິດຢູ່ ຂ້ອຍຊິລອດ. ເນາະ ເຂົາ ໂດຍ ເຂົາບໍ່ໃຫ້ໃສ່ກະຕຸກ ບັດເຮົາຊິໄປໃສ່ລົດໄຖລົດອັນນີ້ ໄດ້ເຮັດຈັ່ງໃດຊັ້ນ? ອ້າວ ໃຜຊິຮູ້ຈັກ ກໍຖາມເຂົາເຈົ້າເຮົາ. ຈັ່ງວ່າແລ້ວ ເຮົາກໍປຶກສາກັນນີ້ແຫຼະວ່າ ເຫດການບ້ານເມືອງເຮົາເປັນຈັ່ງຊີ້ ບັດເຮົາຊິໄປດູດນ້ຳບໍ່ ຊິໄປໄຖນາບໍ່ ຊິເອົາລົດໄຖໄປໃສ່ນ້ຳມັນບໍ່? ໂອ້ ມັນກໍໂພດດອກ. ໄປເລີຍເຊື່ອລະ. ຍັງວ່າເຮັດຕໍ່ໄປມັນກະເລີ່ມຢູ່ຍາກແລ້ວຊີວິດນີ້ ບໍ່ຍາກແຕ່ອ້າຍເກິ່ງນີ້ແຫຼະເນາະ. ໂອ້ຍ ມັນກໍຍາກຄືກັນແຫຼະ. ບໍ່ຍາກແຕ່ອ້າຍເກິ່ງແຫຼະ ອ້າຍເກິ່ງບໍ່ມີລົດໄຖເດ້. ເອີ ກໍແມ່ນຢູ່ດອກ ບໍ່ມີລົດໄຖ. ຄັນມີລົດໄຖຄືໝູ່ກໍໄຄເລີຍ. ເລີຍບໍ່ຍາກອ້າຍເກິ່ງ ອ້າຍເກິ່ງບໍ່ໄດ້ເຮັດນາບໍ່? ເຮັດຄືກັນ. ຈະຊິດຸຕິ ຂະໜາດຂຸດນີ້ກໍປາດໂທ້. ຂະໜາດຊິຂຸດກໍຍັງບໍ່ແລ້ວເລີຍ. ພໍແຮງ ພໍແຮງ. ແຕ່ຊິເອົາຫຍັງມາຂຸດ ອັນໄຖນາປີນີ້? ແມ່ນຢູ່ ໄຖຫຸດອີກເນາະ ນີ້ກໍເລີ່ມແລ້ວນີ້. ໄຖຫຸດເລີ່ມ ແລ້ວ ເບິດສົງການນີ້ກໍເອົາແລ້ວມານີ້ ລົງໄຮ່ລົງນາ ໄຖຫຸດ. ເດືອນ 5 ເດືອນ 6 ນີ້ ມັນຊິເຂົ້າເດືອນ 6 ແລ້ວມັນຊິມີ ໄຖຫຸດເນາະ ໄຖຫຸດໄຖຮອນນີ້ແຫຼະ. ແຕ່ ເຮົາກໍບໍ່ມີໄຖດອກເຮົາ ຄັນໂມແລ້ວກ່ອນ ຄັນໄປຢືມລົດອ້າຍ. ເອີ ໄດ້ຢູ່ ໄດ້ຢູ່ ຄັນໂມບໍ່ທັນແລ້ວນີ້ ຫ້ວຍ ພຸ້ນແລ້ວ ເດືອນ 8 ເດືອນ 9 ພຸ້ນແຫຼະ ເດືອນ 10 ພຸ້ນແຫຼະ ຊິໄດ້ດຳເຮົາ. ຂໍໄຖກ່ອນເພິ່ນ. ເອີ ກໍໄຖກ່ອນເພິ່ນ ຄັນເພິ່ນບໍ່ເຂົ້າອີກອະ. ເອີ ແຕ່ຕະບະເອເນາະ ຄັນໄຖກ່ອນໝູ່ກໍຕ້ອງໄດ້ຢືມໝູ່ ລົດໝູ່ ຄັນບໍ່ຫຼາຍກໍໄຄແດ່ເດ້ ໄຖມື້ສອງມື້ກໍໃຫ້ມັນແລ້ວ. ເອີ ໃຫ້ມັນຫຼາຍ 6 ໄຮ່ນີ້ເນາະ ມື້ໜຶ່ງກໍຊິແລ້ວຕິ ໄຖຫຸດຊື່ ໆ ໄດ້ ຈວດເອົາຕັ້ງແຕ່ເຊົ້າໂລດ. ແຕ່ວ່າເອກເຮົາກໍເຮັດສອງບ່ອນໃຫ້ມັນກຸມ ກຸມຕີວ່າ ອີກ ພໍໄດ້ໂຮມໃສ່ກັນ ຢ່າງ ສອງກະຕາ ຕົວນີ້ສອງກະຕາ ຕົວນັ້ນສອບໜຶ່ງ ຕົວນີ້ສອບໜຶ່ງ ພໍໄດ້ໂຮມໃສ່ກັນ ເຮົາກໍຈະເຮັດຫຼາຍບ່ອນ. ຂ້ອຍກໍຍັງຊື້ໄດ້ເຂົ້າກິນນີ້ ເບິດແລ້ວໄດ້ເຂົ້າຂ້ອຍນະ ຫົກສອບ ເບິດແລ້ວ ເອົາໄວ້ເຮັດເຂົ້າປູກສີ່ ເບິດແລ້ວເດ້. ຊື້ກິນ 2 ເດືອນແລ້ວນີ້ ເດືອນລະ 650,000 600,000 ເອີ ບໍ່ແມ່ນ 2 ເດືອນພຸ້ນແຫຼະ ກະສອບໜຶ່ງເກືອບ 2 ເດືອນ. ແຖວບ້ານອື່ນເຂົາໄປຂໍໄປແລ້ວດຽວນີ້ນະ. ໂດຍ ເຂົາສາວພອນກໍຍັງຫາບລູກຫາບເຕົ້າມາລຸງຕຸງນັງໄປຂໍແຫຼະ. ບ້ານຜະລິປະກ້ວຍກໍໄປຂໍມາແຫຼະ ພຸ້ນໄປແຖວຕະແລວແກ້ງກອງນີ້ ລູກຫຼານເຕັມຢູ່ທາງ. ມັນຮອດຍາມແລ້ວເນາະ. ໂດຍ ປົກກະຕິເຂົາລະຍາມນີ້ ຄັນບໍ່ໄປຂໍກໍບໍ່ໄດ້ກິນອີ່ຫຼີແລ້ວ. ອັນນີ້ກໍຢູ່ທີ່ເດືອນນີ້ແຫຼະ ເດືອນ 5 ນີ້ ເດືອນຊິແລ້ວເດືອນ 6 ນີ້ກໍຫ້ວຍ ເລີ່ມແລ້ວ ປະມານວ່າ 7-8 ຄ່ຳນີ້. ເລີ່ມ ລົງໄຮ່ລົງນາແລ້ວ. ເພື່ອຊິຫວ່ານກອກຫວ່ານກາອີກ. ອ້າວ ມື້ນັ້ນອ້າຍລາວຄືວ່າເຈົ້າຫອບລູກໄປໃສ? ໄປໜອງເບັນ ໄປໜອງເບັນ ບໍ່ໄປຫຼິ້ນບໍ່? ເອີ ຄືວ່າຈົ່ມຢາກໄປຫາແຕ່ດົນແລ້ວ. ໂອເຄ ເຂົ້າໃຈຢູ່. ໄກເດ້ໜອງເບັນ ພີ່ນ້ອງ ບໍ່ແມ່ນໃກ້. ໂອ້ ຂີ່ລົດຈັກນີ້ກໍໂພດ ຄັນຍ່າງນີ້ແຮງໄກຄັກ. ຂ້ອຍເຫັນເຈົ້າ ຜູ້ໃດພາໄປ? ເມື່ອວານຂ້ອຍເຫັນເຈົ້າ. ເມືອທາງໃດ? ຢູ່ບ້ານໜອງເບັນ. ບ້ານໜອງເບັນມັນກາຍບ້ານຫຍັງ ອ້າຍເກິ່ງ? ບ້ານຫຼັກເຫຼັກ ຫ້ວຍໝາກເຍົານີ້ບໍ່? ແມ່ນ. ໂອ້ ເຍົາ ໜອງເບັນ ຈັດສັນ. ໂອ້ ໜອງເບັນນ້ອຍ ໜອງເບັນພໍ່ວົງຫັ້ນ. ຮູ້ຈັກບໍ່ພໍ່ວົງ? ຈັກ ບໍ່ຮູ້. ຂ້ອຍຄືເຫັນ ຫ້ວຍໝາກເຍົາ ແລະ ໜອງເບັນເນາະ. ແມ່ນ. ເຈົ້າເຫັນໃຊ່ບໍ່? ເຈົ້າຢູ່ໃນເຮືອນ? ຂ້ອຍຢູ່ໃນເຮືອນ. ຢ້ານວ່າເຈົ້າຍ່າງ. ມັນຍ່າງໄກຊິ. ຄັນຍ່າງກໍຊິຈື່ຢູ່ດອກ ຕັງແກະ ຕັງແກະ. ຄັນຢູ່ນະກໍມີຄົນເດ້ ແຖວນັ້ນບໍ່ໄດ້ຄືລາວເທິງໃດ. ຄົນຄືລາວລຸ່ມເບິດເລີຍ ລູກຫຼານເຂົາເຈົ້າ ຕັ້ງແຕ່ຫ້ວຍບາງເຍົາຂຶ້ນໄປນີ້ ໂອ້ ວ່າໄປລອຍເບິດ. ເຈົ້າເຫັນກໍມັກ ກະບໍ່ໄດ້ມັກນະ ຊື່ໆຢູ່ ຂ້ອຍບໍ່ມີຫຍັງໃຫ້ເຂົາມັກ ຂ້ອຍກໍເລີຍຊື່ໆຢູ່. ບໍ່ ທາງພຸ້ນພື້ນຖານເຂົາດີ ໃນຫ້ວຍແມ່ເຍົານີ້ກໍມີສາພ້ອມ ອັນນີ້ ອໍ ຕ້ອງມີຜາຍ ເຮັດໜ້າແຊງທັນນີ້ ໂອ້ ຄັກ. ໂອ້ຍ ແຕ່ເຈົ້າຍັງບໍ່ທັນເກີດເປັນຄົນ ເຂົາເຮັດມາຊັ້ນ ຜາຍອັນນັ້ນ ແມ່ນບໍ່? ເຄີຍໄດ້ຍິນແຕ່ເຂົາວ່າຫ້ວຍໝາກເຍົາ ເຈົ້າກໍເປັນ ນັ້ນແຫຼະ ກໍຍ້ອນຕົວນັ້ນແມ່ນບໍ່? ແມ່ນ ແຕ່ກີ້ມັນເປັນຫ້ວຍເນາະ ມັນເປັນຫ້ວຍ ເຂົາກໍເລີຍມາເຮັດເປັນຜາຍເລີຍ. ແຕ່ເຮົາຕະກີ້ຫັ້ນໄປຫາງົວຫາຄວາຍ ຄວາຍເສຍງົວເສຍກໍທາງນັ້ນແຫຼະ ເຂົາໄປ ເຂົາຖາມໄປຮອດໃສ ຮອດຫ້ວຍໝາກເຍົາ. ມີຫອຍມີຫຍັງຢູ່ໃນຫັ້ນ ເພາະ ວ່າມັນໄກແລ້ວມັນມີນ້ຳເນາະ ງົວຄວາຍກໍຊິໄປຢູ່ແຕ່ໝ່ອງນັ້ນ. ໂດຍ ເຮົາກໍບໍ່ທັນອອກດອກນີ້ນະ ເວົ້າພື້ນ ເນາະ ຂ້ອຍກໍຍັງແຫຼະ ຍັງບໍ່ທັນ ໂອ້ຍ ເຈົ້າຍັງບໍ່ທັນເກີດ. ແມ່ນຢູ່ ອ້າຍເກີດກ່ອນ ອ້າຍຜູ້ມີອາຍຸຫຼາຍ. ຜູ້ໃດພາໄປ ອ້າຍລາວບໍ່? ບໍ່ ໃຜພາໄປ? ພີ່ອ້າຍລາວເອງ. ໃຜພີ່ອ້າຍ? ພໍ່ອານວນ. ພໍ່ອານວນມາຮັບ. ເອີ້ນວ່າພີ່ອ້າຍ ເອື້ອຍຂອງ ເອື້ອຍ ຜົວຂອງເອື້ອຍ. ພີ່ອ້າຍມາຮັບ. ຊ່າງເພິ່ນແຕ່ຢາກໄປໄກແທ້ເນາະ ຫາສາວພອນໃກ້ໆກໍບໍ່. ຕົວນີ້ຂ້ອຍຫາໄປຫາມາ ກໍວ່າມັກແຕ່ພຸ້ນແຫຼະ. ໂອ້ ໄປເປີດຫູເປີດຕາ. ອ່ະ ເອົາກໍ ໂອເຄ ໂອເຄ ຂ້ອຍມາຫຼິ້ນຊື່ໆດອກ ຂ້ອຍບໍ່ມີຫຍັງ. ບໍ່ໄດ້ໄປ ກໍດີແລ້ວ ໃຫ້ມາເລີຍລູກ. ບໍ່ໃຫ້ມາ ຂ້ອຍກໍຊິມາແລ້ວ. ອ້າວ ເງິນຄ່າ ນ້ຳ ຄ່ານ້ຳ. ເອົ້າ ຄ່ານ້ຳຍັງບໍ່ທັນໃຫ້. ຝາກບໍ່ນີ້? ຝາກ. ຝາກໃຫ້ຊຽງບາງນີ້ເດີ ແມ່ຊຽງບາງ. ໂອເຄ ສອງກະຕຸກ 10,000 20,000 ນະ. ນ້ຳ ຄ່ານ້ຳໃຫ້ເພິ່ນເນາະ ຈົນຊິເບິດແລ້ວເນາະ. ໝົດແລ້ວ ບໍ່ໄດ້ຊື້ແລ້ວ ບໍ່ມີນ້ຳເລີຍ. ບໍ່ມີເງິນ. ບໍ່ມີເງິນ ບໍ່ມີນ້ຳ ນ້ຳນະ ເຂົາມີຢູ່ຕິ. ບໍ່ມີເງິນ. ບໍ່ມີເງິນ ໄປຕັກເອົາ ຊຸມຂ້ອຍກໍຊິຕັກເອົາແລ້ວ ໂດນໄປກະ ປູ້ນ ແບບໃສ່ກະປຸຍໃຫຍ່ໆ ຄືຊຸມເຈົ້ານັ້ນແຫຼະ ໄປຕະແຫຼວເລີຍ ໃຫ້ເຂົາເຈົ້າໃສ່ລົດໄຖໃຫ້. ຢູ່ຕະແຫຼວພຸ້ນ. ໂອ້ຍ ໄກ ໄກກໍເອົາແລ້ວ ມັນຈຳເປັນ. ສົມມຸດວ່າເຮົາໃສ່ຖັງສ່ຳນີ້ຫັ້ນ ເຮົາກິນໄດ້ເປັນ ໂອ້ຍ ຫຼາຍເດືອນ. ແຕ່ວ່າລົດໄຖກໍຕ້ອງແຂງແຮງ ໄດ້ຫຼາຍກະປຸຍ. ແຕ່ວ່າອັນບໍ່ມີນ້ຳມັນຊື້. ຊື້ຄ່ານ້ຳ ໄປຊື້ນ້ຳມັນອີກ ໄປຊື້ນ້ຳອີກ. ໂອ້ຍ ສ່ຳເກົ່າກັບຊື້ຕົວນີ້ເນາະ ຊື້ນະ ໄປຕັກຢູ່ພຸ້ນ. ຖ່າຍໃຫຍ່ເຮົາ ໄປຕັກເອົາແລ້ວກໍແລ້ວເນາະ. ແລ້ວ ກິນຄືນບູຮານຮະ ມັນເປັນນ້ຳບໍ່. ນ້ຳບໍ່ກໍ່ສາລາຜູ້ເຖົ້າ. ຂຸດນ້ຳບໍ່ກໍ່ສາລາ ສ້າງໝາກຄາໄຕ່ເຕົ້າ. ເອີຍ ເອົາ ໄປພີ່ນ້ອງ ສ່ຳນີ້ກ່ອນ ມື້ນີ້ມາຢ້ຽມຢາມນ້ອງລອຍ. ຄິດວ່າ ອັນເພິ່ນຍັງເຈັບໄຂ້ໄດ້ປ່ວຍ ທຸກຄົນດີເບິດແລ້ວ. ບຸນມີ ບຸນເພັງ ບຸນລອຍ ບຸນເກິ່ງ ສຸຂະພາບແຂງແຮງແລ້ວຕອນນີ້. ພໍ່ແມ່ພີ່ນ້ອງເຫັນບຸນມີຍິ້ມໄດ້ ຫຼິ້ນໄດ້ນີ້ກໍມີແຮງແລ້ວເພິ່ນ. ເພິ່ນດີຕົນແຕ່ເດັກນ້ອຍ ເພາະວ່າເດັກນ້ອຍມັນອັນນັ້ນ. ຢາກນອນແລ້ວນັ້ນ ໄປເອົາໄປນອນ. ເອົາ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນເດີ ເບິດສູ່ຜູ້ສູ່ຄົນ. ເອົາ ສະບາຍດີກ່ອນ ສະບາຍດີບຸນມີ.